ສະບາຍດີທ່ານຜູ້ຊົມຜູ້ຟັງທີ່ເຄົາລົບ ທີ່ນັບຖື ແລະ ຮັກແພງ. ໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ໃນນາມກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບວ່າ ໃນໄລຍະເວລາດັ່ງກ່າວ ສະພາບການສັນຈອນເຄື່ອນໄຫວໄປມາຂອງຜູ້ຄົນໃນສັງຄົມ, ຜູ້ໃຊ້ລົດໃຊ້ຖະໜົນຈະເພີ່ມຂຶ້ນ. ຈຸດປະສົງກໍເພື່ອໄປຢ້ຽມຢາມ, ຖາມຂ່າວ, ພົບປະສັງສັນເຊິ່ງກັນແລະກັນ ແລະ ເພື່ອເປັນການປ້ອງກັນສະກັດກັ້ນອຸບັດຕິເຫດບໍ່ໃຫ້ເກີດຂຶ້ນໃນໄລຍະສົ່ງທ້າຍປີເກົ່າປີນີ້, ກົມຕຳຫຼວດຈະລາຈອນໄດ້ເຄື່ອນໄຫວດັ່ງນີ້. ໜຶ່ງ, ໄດ້ວາງແຜນຈັດຕັ້ງກຳລັງລົງກວດກາການປະຕິບັດໃຫ້ຖືກຕ້ອງຕາມກົດໝາຍ ຢູ່ເສັ້ນທາງ, ໂດຍສະເພາະແມ່ນຢູ່ຈຸດເສັ້ນທາງທາງດ່ວນ, ທາງເຂົ້າທາງດ່ວນສີເກີດ, ທາງເຂົ້າທາງດ່ວນວັງວຽງ, ແລ້ວກະເສັ້ນທາງເລກ 10 ແລ້ວກະເສັ້ນທາງ 13 ໃຕ້. ສອງ, ໄດ້ອອກຄຳແນະນຳເຖິງພະແນກຕຳຫຼວດຈະລາຈອນແຂວງນະຄອນຫຼວງ ແລະ ເຂດພິເສດສາມຫຼ່ຽມຄຳ ໃຫ້ເອົາໃຈໃສ່ຊີ້ນຳກຳລັງຂອງຕົນ ປະຕິບັດໜ້າທີ່ອຳນວຍຄວາມສະດວກໃຫ້ຜູ້ໃຊ້ລົດໃຊ້ຖະໜົນ ແລະ ເອົາໃຈໃສ່ໃນການກວດກາບັງຄັບໃຊ້ກົດໝາຍຕໍ່ຜູ້ລະເມີດກົດຈະລາຈອນ. ສາມ, ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນທີ່ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່, ໂດຍສະເພາະມີບາງບັນຫາດັ່ງນີ້. ໜຶ່ງ, ສຳລັບຜູ້ຂັບຂີ່ລົດຕ້ອງມີຄວາມພ້ອມດ້ານສຸຂະພາບເນາະ, ພັກຜ່ອນໃຫ້ພຽງພໍກ່ອນຈະເດີນທາງ. ຕ້ອງໄດ້ຈັດສັນເວລາໃຫ້ເໝາະສົມ, ໄລຍະທາງ ມັນໄລຍະທາງໄກສ່ຳໃດ, ໃຊ້ເວລາຈັກຊົ່ວໂມງເນາະ. ຖ້າພວກເຮົາໃຊ້ ຫຼືວ່າປະຕິບັດກົດຈະລາຈອນ ຕາມກົດຈະລາຈອນນີ້ ຈະຮອດເວລາ ຫຼືວ່າກຳນົດຈັກໂມງໃຫ້ມັນຮອດ ໃນນັ້ນກໍເພື່ອຮັບປະກັນຄວາມປອດໄພ. ແລ້ວກໍນອກນັ້ນກໍຕ້ອງໄດ້ກຳໄດ້ສະພາບເສັ້ນທາງເນາະ, ບ່ອນທີ່ຈະໄປ ສະພາບເສັ້ນທາງນັ້ນມັນດີຫຼືບໍ່ດີ, ໂດຍສະເພາະແມ່ນເສັ້ນທາງ 13 ເໜືອເນາະ, ເຂດເສັ້ນທາງທີ່ມີການກໍ່ສ້າງພູເກົ້າຫຼັກ, ເສັ້ນທາງ 13 ໃຕ້ ແຕ່ຫຼັກ 21 ຫາຫຼັກ 71 ເຊິ່ງເພິ່ນກຳລັງກໍ່ສ້າງ. ອັນນີ້ມັນອາດຈະເປັນອຸປະສັກ ຫຼືວ່າພວກເຮົາຖ້າບໍ່ກຳໄດ້ ຂັບຂີ່ລົດໄວ ອາດຈະເກີດອຸບັດຕິເຫດໄດ້ເນາະ. ນອກຈາກນັ້ນກໍຕ້ອງໄດ້ກະກຽມເອກະສານຂອງຜູ້ຂັບຂີ່ ແລະ ພາຫະນະໃຫ້ຄົບ ເພື່ອສະດວກໃນເວລາເຈົ້າໜ້າທີ່ກວດກາ. ສອງ, ຜູ້ຂັບຂີ່ລົດຈັກຕ້ອງໃສ່ໝວກກັນກະທົບ ທັງຜູ້ຂັບ ແລະ ຜູ້ຊ້ອນ, ບໍ່ໃຫ້ຂັບຂີ່ຊ້ອນສອງ ຊ້ອນສາມ ຄືດັ່ງການເກີດອຸບັດຕິເຫດທີ່ເສຍຊີວິດ ຂ້າພະເຈົ້າໄດ້ຍົກຂຶ້ນໃນເດືອນ 11 ຜ່ານມານັ້ນ ແມ່ນການຂັບຂີ່ຊ້ອນສາມຄົນ ແລ້ວກໍເສຍຊີວິດທັງສາມຄົນ. ການບໍ່ໃສ່ໝວກກັນກະທົບ ມີບາງກໍລະນີເກີດອຸບັດຕິເຫດ ໂດຍສະເພາະແມ່ນການເສຍຫຼັກລົ້ມເອງ ກະທົບຫົວ ເຖິງຂັ້ນເສຍຊີວິດ ແລະ ເສຍອົງຄະກໍເປັນຈຳນວນຫຼາຍ. ສາມ, ຜູ້ຂັບຂີ່ລົດໃຫຍ່ ແລະ ຜູ້ໂດຍສານທີ່ນັ່ງມານຳ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພໃນເວລາເກີດອຸບັດຕິເຫດ. ສີ່, ກ່ອນຈະນຳໃຊ້ພາຫະນະ ຕ້ອງກວດສະພາບເຕັກນິກ ແລະ ຄວາມພ້ອມຂອງພາຫະນະ ເພື່ອໃຫ້ມີຄວາມປອດໄພ ເປັນຕົ້ນ ລະບົບເບກ, ພວງມາໄລ, ລະບົບໄຟ, ຫ້າມລໍ້, ຢາງລໍ້ ແລະ ສຽງແຕໃນເວລາເກີດສຸກເສີນເນາະ, ຈຳເປັນພວກເຮົາຕ້ອງໄດ້ໃຊ້. ຫ້າ, ລົດຂົນສົ່ງໂດຍສານທາງໄກຕ້ອງມີໂຊເຟີສຳຮອງທຸກຄັ້ງໃນເວລາເດີນທາງ. ຫົກ, ສຳລັບທາງດ່ວນ ການໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ. ເຫັນວ່າຢູ່ໃນເສັ້ນທາງດ່ວນໃນໄລຍະນີ້ກໍມີການເກີດອຸບັດຕິເຫດເກືອບທຸກມື້ເນາະ. ມື້ນີ້ກໍໄດ້ຮັບການລາຍງານຈາກພະນັກງານອ້າຍນ້ອງປະຈຳຢູ່ທາງດ່ວນ ກໍເກີດຂຶ້ນໜຶ່ງລາຍ. ສຳລັບເສັ້ນທາງທົ່ວໄປ ໃຫ້ປະຕິບັດຕາມປ້າຍສັນຍານຊີ້ບອກ ແລະ ອີງໃສ່ສະພາບເສັ້ນທາງເພື່ອຄວາມປອດໄພ. ຂໍ້ຫ້າມສຳລັບຜູ້ຂັບຂີ່ຍານພາຫະນະ. ໜຶ່ງ, ຫ້າມຜູ້ຂັບຂີ່ຍານພາຫະນະນຳໃຊ້ໂທລະສັບໃນເວລາຂັບຂີ່ຢ່າງເດັດຂາດ. ສອງ, ຫ້າມຜູ້ຂັບຂີ່ດື່ມສິ່ງມຶນເມົາ, ເມົາແລ້ວຫ້າມຂັບລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກໄວ້ ສ່ວນເມົາແລ້ວຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ ໝູ່ຄູ່ມາຮັບເອົາ ເພື່ອຮັບປະກັນຄວາມປອດໄພ. ສາມ, ຫ້າມຂັບລົດໄວເກີນປ້າຍກຳນົດ. ສຳລັບລົດຂົນສົ່ງໂດຍສານ, ຂົນສົ່ງສິນຄ້າ ຫ້າມແລ່ນເກີນ 80 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່, ຫ້າມຜູ້ຂັບຂີ່ດັດແປງສະພາບເຕັກນິກຍານພາຫະນະ ໂດຍການຕິດຕັ້ງອຸປະກອນປະເພດໄຟສະປອດໄລທີ່ມີຄວາມສະຫວ່າງສູງ, ສົ່ງຜົນກະທົບຕໍ່ຜູ້ຂັບຂີ່ທີ່ສັນຈອນຕາມເສັ້ນທາງໃນເວລາກາງຄືນ. ຫ້າ, ຫ້າມຂັບຂີ່ພາຫະນະເປັນຜຶງເປັນແພຊ່ວງເສັງກັນຕາມເສັ້ນທາງຢ່າງເດັດຂາດ. ຫົກ, ຫ້າມນຳໃຊ້ລົດກະບະບັນທຸກຄົນໂດຍສານໃສ່ກະບະ. ເຈັດ, ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກສິນຄ້າເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ, ຫ້າມຜູ້ປົກຄອງປະປ່ອຍໃຫ້ເດັກທີ່ອາຍຸບໍ່ເຖິງກະສຽນຂັບຂີ່ຍານພາຫະນະ. ເກົ້າ, ຫ້າມຈອດລົດຕາມເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ໃຫ້ມີຈວຍ ຫຼື ວັດຖຸສະທ້ອນແສງວາງໄວ້ຫຼັງລົດປະມານ 100 200 ແມັດຢ່າງໜ້ອຍ ເພື່ອເຕືອນໃຫ້ຜູ້ຂັບຂີ່ຮູ້. ສຳລັບການຈັດຕັ້ງປະຕິບັດ, ໜຶ່ງ, ຜູ້ຂັບຂີ່ພາຫະນະຕ້ອງເຄົາລົບ ແລະ ປະຕິບັດຕາມກົດຈະລາຈອນຢ່າງເຂັ້ມງວດ. ກໍລະນີລະເມີດ, ເຈົ້າໜ້າທີ່ກວດກາພົບເຫັນຈະນຳໃຊ້ມາດຕະການສຶກສາອົບຮົມ. ລະເມີດຫຼາຍມາດຕາ ແມ່ນຈະໄດ້ຂຽນໃບສັ່ງກັກເອກະສານໄວ້. ຖ້າຫາກມີຄວາມສ່ຽງພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ສະນັ້ນ, ຫວັງຢ່າງຍິ່ງວ່າບັນດາທ່ານທີ່ໃຊ້ລົດໃຊ້ຖະໜົນເຄື່ອນໄຫວສັນຈອນໄປມາ ຈະໃຫ້ຄວາມຮ່ວມມື ແລະ ເປັນເຈົ້າການໃນການຍົກສູງສະຕິປະຕິບັດກົດຈະລາຈອນ ແລະ ລະບຽບການ ຫຼືວ່າແຈ້ງການຂອງອຳນາດການປົກຄອງທ້ອງຖິ່ນທີ່ຕົນໄດ້ສັງກັດຢູ່. ປັດຈຸບັນກໍຖືວ່າໄດ້ມີແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງເນາະ ຕໍ່ສັງຄົມ ເພື່ອໃຫ້ສັງຄົມປະຕິບັດຕາມ. ຂ້າພະເຈົ້າໃນນາມຫົວໜ້າກົມຕຳຫຼວດຈະລາຈອນ ໃນນາມສ່ວນຕົວ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ພົນລະເມືອງ, ຜູ້ປົກຄອງ ຫຼືວ່າອຳນາດການປົກຄອງບ້ານ, ພະນັກງານທະຫານຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນ ທີ່ສັນຈອນໄປມາ ໃຫ້ເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ, ແນະນຳພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນ ເພື່ອປາສະຈາກການເກີດອຸບັດຕິເຫດ. ທ້າຍນີ້ ຂໍອວຍໄຊພອນອັນປະເສີດມາຍັງບັນດາທ່ານການນຳພັກລັດ ກໍຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາຊີ້ນຳປະເທດຊາດໃຫ້ກ້າວຂຶ້ນຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ຂໍອວຍພອນພໍ່ແມ່ປະຊາຊົນບັນດາເຜົ່າ ຕະຫຼອດຮອດພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍຢູ່ໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບແຂງແຮງ ແລະ ຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ແລະ ມີຄວາມປອດໄພ 100 ສ່ວນ 100 ເນາະ. ຂໍຂອບໃຈ.